ພີ່ນ້ອງ ຄືມາລົມພິລຶກພິເລີມແທ້ນີ້ ພາຍຸ ໂອ້ຍ ກັບລົງມາພີ່ນ້ອງ ເອົານ້ຳມັນ ນ້ຳມັນໝົດ ແລ້ວກະວ່າຊິມາເອົາຢາຄຸມຫຍ້າ ຢາຄຸມຫຍ້າບໍ່ພໍ ຍັງສາມຖົງ ສາມຊອງເນາະ ກັບລົງມາພໍດີຝົນພາຍຸລົມມາພີ່ນ້ອງ. ເບິ່ງແດ່ຜູ້ ປາດໂທ້ ສີດຢາຂ້າຫຍ້າ ສີດຢາຄຸມຫຍ້າ ຝົນພັດຊິຕົກຮຳລ້າງຢາໄປເບິດ ມັນກໍບໍ່ເປັນຜົນຫຍັງແລ້ວນະ ສີດເສຍຊື່ໆແຫຼະ. ມາຮອດລົມຝົນພໍດີ ລູກສາວຢູ່ຖຽງ ເຮົາກໍມາ ເປັນຝົນເປັນລົມກໍພໍດີຢູ່ກັບລູກ. ບ່າວຕີຢູ່ທ່າຢູ່ພຸ້ນນະພີ່ນ້ອງ. ໂອ້ ນັ້ນນະ ລົມຝົນພີ່ນ້ອງ ເປັນຕາຢ້ານ. ດີນະເຮົາລົງມາ ຄັນເຮົາບໍ່ລົງມາ ລູກສາວຊິເຮັດຈັ່ງໃດລະຢູ່. ມື້ຄືນນີ້ກໍຕາເວັນຊິຕົກດິນນະ ລົມແຮງອີ່ຫຼີ ຄືພິລຶກລົມນະພີ່ນ້ອງເອີຍ. ວ່າຝົນຊິແຮງ ບັດແລ້ວພັດຝົນພັດມາຮັບມາຫາຍໄປ. ພີ່ນ້ອງ ເປັນຕາຢ້ານເທົ່ານີ້. ໂອ້ ສີດຢາຄຸມຫຍ້າ ພັດຝົນຕົກລ້າງຢາໄປເບິດ ເຜີໆເຂົ້າຊິບໍ່ອອກພຸ້ນແຫຼະ. ເຂົ້ານາໂຕນີ້ງາມເລີຍ ນາຊາຍເຮົານີ້. ລົມອີ່ຫຼີເດ້ພີ່ນ້ອງ ເບິ່ງໃບໄມ້ຕົ້ນໄມ້ໂລດ ເບິ່ງທ້ອງຟ້າພີ່ນ້ອງ. ໂອ້ຍ ກັບມາຮອດນາອີກແລ້ວພີ່ນ້ອງ ຢູ່ບ້ານໂນນສະພູ. ຫຼັງຈາກເມືອເອົານ້ຳມັນກັບອັນຊື້ຢາຄຸມຫຍ້າສາມຊອງເນາະ ເມືອຮອດບ້ານ ເມືອກໍພໍດີເປັນຝົນເປັນລົມ ກໍບໍ່ໄດ້ຕົກຊ້ຳ ມີແຕ່ພາຍຸມາ ພາຍຸລົມ ລົມແຮງອີ່ຫຼີ ຢູ່ນຳລູກສາວຄາວໜຶ່ງ ເຊົາລົມແລ້ວກໍລິວມາອີກ ມາກໍພໍດີບ່າວທີກໍແລ້ວ ຕອນນີ້ເພິ່ນກຳລັງສີດຢາຢູ່ ເຮົາກໍເອົາລົດໄຖມາຊິຫັນຕີນຢາງໃສ່ ແລ້ວກໍຊິກັບບ້ານແລ້ວທີ່ລຽບຮ້ອຍ ສອງຖົງເນາະ ກໍຖົງບໍ່ຫຼາຍດອກ ຖົງນີ້ກໍ 19 20 ໄຮ່ ຫຼືວ່າ 20 ໄຮ່ ບ້ານເຮົາ 20 ງານນ້ອຍໆໜຶ່ງດອກ ກໍບໍ່ໃຫຍ່ປານໃດ ຢູ່ທົ່ງນີ້ກໍປະມານຫຼາຍເຕີບຢູ່ ເຂົ້າເຂົາເຈົ້າເຮັດກໍປະມານ 40-50 ນີ້ແຫຼະ ຄັນດຳກໍໄດ້ ເຮົາຫວ່ານຈັກຊິໄດ້ສ່ຳໃດ ລໍລຸ້ນບັດເປັນເດືອນ 1 ພຸ້ນແຫຼະພີ່ນ້ອງ ເດືອນ 12 ພຸ້ນແຫຼະ ວ່າຊິໄດ້ຈັກສອບ ຖ້າເບິ່ງບັດມັນອອກເນາະ ບັດມັນອອກ ເຂົ້າອອກ ມັນຊິອອກງາມຢູ່ບໍ່ ແຕ່ວ່າຢູ່ນາ ຢູ່ບ້ານເຮົາ ຢູ່ນາຊາຍນະ ງາມຢູ່ເດ້ ມັນອອກນະ. ເສັດລຽບຮ້ອຍ ສອງຖົງ ນາເຖົ້າແມ່ ມີແຕ່ຊິຫັນຕີນຢາງໃສ່ກັບບ້ານ ຄັນບ່າວທີມາຊ້ຳ ໂອ້ຍ ມັນຊ້ຳ ນຳຫາໂຕຍາກກໍໄດ້ງານ ງານຂະໜາດເລີຍງານນະ ກໍຍັງຈອງໂຕໄວ້ ນະ ຈອງໂຕໄວ້. ຖ້າມັນບໍ່ເລັ່ງກໍວ່າຖ້າຢູ່ ຖ້າມັນມີທາງອື່ນແບບກ່ອນ ມັນກໍໄປກ່ອນແຫຼະ ຊິຖ້າຜູ້ດຽວກໍບໍ່ໄດ້ເນາະ. ຈັ່ງແລ້ວຈັ່ງວ່າມັນ ເຮົາໄດ້ຂຶ້ນມາ ຜູ້ດຽວເຮົາກໍແລ່ນແຕ້ນແລ່ນແຕ້ນມາ ສຸດທ້າຍກໍມາຝາກນຳຖຽງອ້າຍນີ້ແຫຼະນີ້. ຊາວໄຮ່ຊາວນາຄູ່ມື້ນີ້ຢູ່ໄຮ່ຢູ່ນາ ຢູ່ຮົ້ວຢູ່ສວນ ຝົນຕົກມາກໍພາກັນດີໃຈ ແລ້ວກັນແຫ້ງນີ້ຕິ. ປະກາດເດີ ນາໃກ້ນາໝໍແຫຼນີ້ ງົວຄວາຍ ຊ່ວງນີ້ເບິ່ງຊະກ່ອນ ເຮົາມາຄຸມຫຍ້າລະ ສອງສາມມື້ຈັ່ງປ່ອຍໄດ້. ບັດມັນອອກນີ້ກໍຢາກຍາກອີກເດ້ເນາະ. ເພາະວ່າຝົນຊິແຮງອີ່ຫຼີເດ້ ມາມື້ຄືນນີ້ກໍ ໂອ້ຍ ເຮົາເມືອຫວ່າງໜຶ່ງນີ້ ເຮົາເມືອນ້ຳມັນນະມືດຕຶບ ອ້າໆ ມາຮືວ່າ ມັນກາຍນີ້ແລ້ວ ມັນ ໂອ້ຍວ່າ ຄິດວ່າແລ້ວສີດຄຸມຫຍ້າ ເຮົາຫັນແລ້ວໄດ໋ໂຕນັ້ນ ຫັນໂຕໜຶ່ງ ໂຕໜຶ່ງມັນເຂົ້າ ມັນຄືມັນລື່ນ ມັນແບບອັນນີ້ ໂອ້ ກ່ຽວຫວານ ກໍຢ່າມັນອັນດຽວນະ. ນາເຂົາເຈົ້າກໍງາມຢູ່ແຖວນີ້ ຮະ ຫ້ວຍ ຜູ້ມັນຢ້ານລາງເທື່ອມັນຫຼຸດອອກຄອກອອກຫຍັງເດ້. ພໍດີ 3 ມື້ 3 ມື້ກັບ 2 ຄືນ ກັບບ້ານບາດນີ້. ຫັນຕີນຫັນຫຍັງ ແລ້ວກໍເອົາເຮືອນມັນໃສ່ ແລ້ວກຽມກັບ. ຂອບໃຈຫຼາຍໆ ເບິ່ງລົດໃຫ້. ໝົດນ້ຳມັນຕຸກໜຶ່ງ ໂອ້ຍ ນີ້ແຫຼະສອງຖົງນ້ຳມັນເດ້ນະ ເຮົາເອົາມາຕຸກ ຕຸກໃຫຍ່ນະ ກໍບໍ່ເຕັມດອກ ກໍຄ່ອນພຸ້ນແລ້ວ. ໂອ້ຍ ຮະ ໄດ້ ໃສ່ໄດ້ຢູ່. ບ້ານຄັນໄຮ່ຄັນນາ ໂອ້ຍ ລະແລ້ງປີນີ້ ແລ້ງແຮງ. ເດືອນ 7 ແຮມຈັກຄ່ຳແປດຄ່ຳ ຍັງອີກ 10 ກວ່າມື້ກໍໝົດແລ້ວໄດ໋ນີ້ ເດືອນ 8 ບໍ່ໄດ້ບາດນີ້ເນາະ ຮະ ເອົາ ມັນເປັນແປດສອງເທື່ອ ອອກຢູ່. ດຳມັນກໍ 10 ຊວນໄດ້ແຕ່ຊວນດຽວນະ ລົງທຶນໄປຫຼາຍເຕີບແລ້ວໄດ໋. ມັນຄືຊິໂຕນແທ້ ຮະ ບໍ່ 30 ເນາະ ຍັງຂີ້ລ້າຍກໍ 30 ບໍ່ ຝັ່ງນະ 30 ໂຕນີ້ຫ້າແມ່ ຝັ່ງກັບນີ້ຫ້າສອບ ຫຼື 10 ສອບ ຂ້າງນີ້ 10 ຂ້າງນະ 20 ກໍຍັງໄຄເປັນ 30 ມາອີກຖົງນີ້ກໍ 10 ສອບ. ກັບບາດນີ້ ອ້າວ ແນວໃດດຽວນີ້ ໝົດຄົນໝົດແຮງບໍ່? ໄປ ບໍ່ຂຶ້ນບໍ່ ຂາຄ່ຳ ອອກເດີນທາງໄດ້. ຈົນເຍົາ ເພື່ອຊິແລ້ວພີ່ນ້ອງເອີຍ. ໂອ້ຍ ຫາກຈັກຊິໄດ້ພໍເທົ່າໃດ. ບ່າວທີເປັນຜູ້ຂັບລົດໄຖ ເຮົາຊິຂັບລົດຈັກພີ່ນ້ອງ. ໄປເອົາໄຖກັບຄາດຂຶ້ນ ແລ້ວກະຕິບເຂົ້າຕິບນ້ຳເນາະ ກັບບ້ານ. ກັບແລ້ວພີ່ນ້ອງ. ໄກເຕີບ ເລີຍນາຄູໂນມາກະໄກເຕີບເລີຍ. ຝົນຕົກພຸ້ນແຫຼະ ຊິມາສ່ອງເບິ່ງວ່າມັນຊິອອກຫຼືບໍ່ອອກ. ເພິ່ນມາຮອດພໍດີ 6 ໂມງ ຕອນນີ້ກໍ 5 ໂມງແລ້ວ. ມີແຕ່ເຂົ້າໜ້າຫວ່ານພີ່ນ້ອງ. ເກັບພາບໄວ້ພຽງສ່ຳນີ້ເດີພີ່ນ້ອງ ພໍ້ກັນຄລິບໜ້າ. ຂອບຄຸນທຸກກຳລັງໃຈເນາະ ທີ່ເຂົ້າມາເບິ່ງມາຊົມ. ສະບາຍດີ.